ສົມມຸດວ່າຮີດນີ້ ເຮົາຕ້ອງໄດ້ເສຍຫຍັງແດ່ ສົມມຸດວ່າເຮົາລັກເອົາເຂົ້າແລ້ວຖືກຈັບໄດ້ນີ້ ແຕ່ແກ່ຮີດນີ້ ມີຫຍັງແດ່? ໂດຍ ງົວຕົວໜຶ່ງຫັ້ນແຫຼະ. ງົວເທົ່າໃດເຈົ້າຂາຍນີ້? ໂອ້ຍ ແພງນີ້ລູກ ຄັນໃຫຍ່ໜ່ວຍລະແສນນີ້. ໜ່ວຍໃຫຍ່ລະໜ່ວຍລະແສນ. ເຮືອນນີ້ເປັນເຮືອນໄມ້ປະມານສີ່ຫ້າຫ້ອງນອນນະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ວິດີໂອນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອາຫໍ່ພີ່ນ້ອງເນາະ. ໝູ່ບ້ານອາຫໍ່ນີ້ກໍເປັນອີກໝູ່ບ້ານໜຶ່ງທີ່ຢູ່ໃນເມືອງທ່າວັງທອງ ແຂວງສະຫວັນນະເຂດເຮົານະ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ ເພາະວ່າໝູ່ບ້ານທາງເຂດນີ້ຈະເປັນບ້ານໄມ້ຊະສ່ວນຫຼາຍນະ. ບັນຍາກາດດີພີ່ນ້ອງເອີຍນະ ບ້ານໄມ້ຫາຍາກເລີຍ. ນີ້ຄືບ້ານອາຫໍ່ພີ່ນ້ອງ. ໝູ່ບ້ານອາຫໍ່ນີ້ເປັນໝູ່ບ້ານທີ່ວ່າຢູ່ເມືອງທ່າວັງທອງ ແຂວງສະຫວັນນະເຂດພີ່ນ້ອງເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າບ່າວໂນດວ່າງາມໃດ໋ ເພາະວ່າຢູ່ທ່າມກາງຂຸນເຂົາເລີຍພີ່ນ້ອງເນາະ. ຢູ່ທ່າມກາງຂຸນເຂົານະ. ພູຂ້າງໜ້ານີ້ຈະເປັນພູໂຮງເດີພີ່ນ້ອງເນາະ. ນີ້ເຫັນບໍ່? ນ້ຳຕົກສອງຊັ້ນພີ່ນ້ອງ ເຮົາແນມເຫັນຢູ່. ໂອ້ ປູ້ນ ສຸດໆສາຍຕາພີ່ນ້ອງເອີຍເນາະ ເປັນນ້ຳຕົກສອງຊັ້ນນະ. ອັນນັ້ນນ້ຳຕົກໄຫຼລົງໃສ່ເຊກືນະ. ທາງເຂດນີ້ສ່ວນຫຼາຍໄວໜຸ່ມໄວລຸ້ນຕ່າງໆ ເຂົາຈະເຂົ້າໄປຫຼິ້ນຢູ່ເຊກືພຸ້ນພີ່ນ້ອງເອີຍເນາະ. ຍາມຊ່ວງແບບນີ້ແຫຼະ ຍາມຊ່ວງນ້ຳຫຼາຍແບບຊີ້ພີ່ນ້ອງເອີຍເນາະ. ເອົາ ດຽວຍ່າງເລາະເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງເນາະ. ພຸ້ນ ເຮົາແນມເຂົ້າມາເຫັນອີ່ພໍ່ເພິ່ນເຮັດຈັກສານຢູ່ພຸ້ນ ຢູ່ແຈພຸ້ນ. ໂອ້ ເພິ່ນກຳລັງອິ້ວຝ້າຍ. ສະບາຍດີ ສະບາຍດີ. ຫາເບິ່ງໄດ້ຍາກຫຼາຍເດີ ການອິ້ວຝ້າຍ ການຕ່ຳຫູກນະ. ສະບາຍດີ ສະບາຍດີ. ສະບາຍດີ. ເປັນເນາະ ຜູ້ຍິງທາງນີ້ເນາະ ມີແຕ່ຄົນເກັ່ງໆນະ ຮູ້ຈັກເຮັດງານຫັດຖະກຳເດ້ພີ່ນ້ອງເອີຍເນາະ. ອັນນີ້ເພິ່ນກຳລັງອິ້ວຝ້າຍຢູ່ນະ ແມ່ນບໍ່? ຂ້ອຍເວົ້າຖືກບໍ່? ອິ້ວຝ້າຍບໍ່ນີ້? ຝ້າຍນີ້ໄດ້ໄປຍ້ອມກ່ອນບໍ່ ຈຶ່ງມາອິ້ວແບບຊີ້? ຍ້ອມໃຫ້ມັນເປັນລວດລາຍກ່ອນເນາະ. ຍ້ອມໃຫ້ເປັນລວດລາຍຊະກ່ອນນະ. ຍັງບໍ່ຮອດ ຝ້າຍເພິ່ນໝົດແລ້ວ ເພິ່ນມາອິ້ວກ່ອນນີ້. ຕ່ຳຍັງບໍ່ແລ້ວຊ້ຳເນາະ. ຕ່ຳຫູກຍັງບໍ່ທັນແລ້ວນະ ເພິ່ນອິ້ວຝ້າຍຊະກ່ອນ. ດຽວຂໍເບິ່ງແດ່ເດີ ແພ. ອັນນີ້ຄືແພສິ້ນນະພີ່ນ້ອງ. ເຮົາມາໃນເຂດນີ້ ເຮົາຈະເຫັນຫຼາຍນະ ຫຼາຍຫຼັງຄາເຮືອນທີ່ວ່າເພິ່ນຕ່ຳຫູກຕ່ຳແພຕ່າງໆ ພີ່ນ້ອງເນາະ. ອັນນີ້ເປັນແພສິ້ນແພເສື້ອນະ ສາມາດຕັດເປັນເສື້ອເປັນສິ້ນໄດ້ ເປັນລາຍສະເພາະນະ ເປັນລາຍສະເພາະຢູ່ທາງເຂດທ່າວັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ເບິ່ງພຸ້ນ ໂອ້ ລາຍງາມພີ່ນ້ອງເອີຍ. ກ່ອນຈະເຮັດເປັນລາຍເປັນສີໄດ້ ກໍຕ້ອງໄດ້ຍ້ອມຊະກ່ອນນະ ຍ້ອມຊະກ່ອນ. ໂອ້ ຄັກໆ. ສະບາຍດີພໍ່ ແລ້ວແຫຼະ. ໂອ້ຍ ກຳລັງຊິໄປຖ່າຍເອົາມື້ກີ້ນີ້ ແລ້ວແຫຼະ. ສະບາຍດີ ສະບາຍດີ. ສະບາຍດີ ເຈົ້າ ເຈົ້າ ເຈົ້າ. ມາ ໃຫ້ຢູ່ດີມີແຮງ. ໂດຍ ຢູ່ດີມີແຮງຄືກັນ. ອັນນີ້ເຮັດຫຍັງອັນນີ້ນະ? ເຮັດກະຕິບເຂົ້າ. ໂອ້ ເຮັດຕິບເຂົ້າ. ເຈົ້າ. ຍັງສານຢູ່ບໍ່? ຍັງ. ກຳລັງສານບໍ່ດຽວນີ້? ດຽວເຮົາຂຶ້ນໄປຖ່າຍທຳໃຫ້. ອີ່ພໍ່ເພິ່ນສານຕິບເຂົ້ານະ. ຂຶ້ນເທິງເຮືອນນີ້ບໍ່? ໂອ້ ເອົາ ຂໍອະນຸຍາດເດີ. ດຽວນຳໄປເບິ່ງພໍ່ເພິ່ນສານຕິບເຂົ້າກ່ອນພີ່ນ້ອງ. ບໍ່ ສານບໍ່ໄດ້ສານແລ້ວ ແລ້ວເຮົາຫຍິບ. ໂອ້ ຫຍິບຕິບເຂົ້າ. ເອົາຂຶ້ນໄປເບິ່ງຊະ ຂຶ້ນໄປເບິ່ງງານຫັດຖະກຳນະ. ເພິ່ນຊິສ້ອມແຊມຕິບເຂົ້າ. ເຈົ້າ. ໂອ້ ຂໍອະນຸຍາດເດີ ຂຶ້ນເຮືອນຂຶ້ນຊານນະ. ໂອ້ ອັນນີ້ຄືເຮືອນອີ່ພໍ່ເພິ່ນນະ. ເຈົ້າ ເຈົ້າ. ພຸ້ນ ກະຕິບເຂົ້າ ໃຊ່ ເອົາໄວ້. ເອົາມາເບິ່ງເລີຍ. ໂອ້ ອັນນ່າ ອັນນີ້ຄຸ ອັນນີ້ຍັງມີຢູ່ເນາະ ທາງພີ້ກະ ຄຸໂຍມພີ່ນ້ອງເອີຍນະ. ຄຸໂຍມນີ້ຍັງມີຢູ່ ຄຸໂຍມນີ້. ອັນນີ້ຄຸແຕ່ສະໄໝສົງຄາມພຸ້ນເດ້ພີ່ນ້ອງນີ້ ສາມສີ່ອັນລຽນສັບລາແບບຊີ້ນີ້ ຄຸແຕ່ສະໄໝສົງຄາມພີ່ນ້ອງເອີຍເນາະ. ໂອ້ຍ ຍັງມີຢູ່ບ້ານເພິ່ນກະ. ໂອ້ ອັນນີ້ຄືເທິງເຮືອນເທິງຊານນະ. ສ່ວນຫຼາຍເຮືອນຊາວບ້ານຢູ່ທາງເຂດນີ້ກະຊິເປັນແບບໂລ່ງໆ ພີ່ນ້ອງເນາະ ເປັນເຮືອນຢູ່ ເປັນເຮືອນແບບຊີ້ ແຕ່ວ່າເຮັດເປັນຫ້ອງ ກໍຊິເປັນຕູ້ໃສ່ເຄື່ອງຂັ້ນໄວ້ນະ ຫ້ອງໃຜຫ້ອງມັນ ຕາມອັນນັ້ນ ຕາມເທິງເຮືອນເນາະ ຫຼືວ່າເພດານທີ່ວ່າເຮົາຂັ້ນໄວ້ຢູ່ທາງເຂດເມືອງເຮົານີ້ ສ່ວນຫຼາຍເພິ່ນຈະມ້ຽນເຄື່ອງເດີພີ່ນ້ອງເນາະ. ເພິ່ນຈະມ້ຽນເຄື່ອງໄວ້ນະ ຢູ່ເທິງນີ້ເພິ່ນຈະມ້ຽນເຄື່ອງໄວ້. ເຈົ້ານະສານຂາຍບໍ່ຕະກີ້ນະ? ອາຍະ ຂ້ອຍຂາຍ. ສານ ສານແລ້ວເອົາໄປຂາຍ. ບໍ່ ຂາຍຢູ່ເຮືອນນີ້ລະ ໃສ່ເຮືອນ. ເຈົ້າ ເຈົ້າ. ໂອ້ ແລ້ວມັນເພແລ້ວເຈົ້າຊິມາແປງ. ແມ່ນ ຂາຍຢູ່ເຮືອນ. ອັນນີ້ເຮັດຢູ່ເຮືອນ ເຮັດຢູ່ເຮືອນນະ. ອັນນີ້ເປັນງານຝີມືເພິ່ນເດ້ນີ້. ຂາຍຢູ່ເຮືອນ. ຂາຍຢູ່ເຮືອນ. ຂາຍລູກ. ອັນນີ້ອັນເທົ່າໃດເຈົ້າຂາຍນີ້? ໂອ້ຍ ແພງນີ້ລູກ ຄັນໃຫຍ່ໜ່ວຍລະແສນນີ້. ໜ່ວຍໃຫຍ່ລະໜ່ວຍລະແສນ. ໜ່ວຍລະແສນນີ້ລູກ. ໜ່ວຍລະແສນກໍເປັນເງິນໄທປະມານ 180 ບາດພີ່ນ້ອງ ຫາ 200 ບາດເດີ ເປັນເງິນໄທເດີ. ເຈົ້າ ໜ່ວຍນ້ອຍເດ້? ຕົວນີ້ 70 ນີ້ 70. ນີ້ 70 ກໍຊິປະມານ 110 ບາດ 120 ນະ. ເຈົ້າ ໜ່ວຍນ້ອຍເດີພີ່ນ້ອງ. ເຈົ້າ ເຈົ້າ. ອັນນີ້ຄືງານຝີມື ງານຫັດຖະກຳຂອງຄົນລາວເຮົາຢູ່ໃນເຂດບັນດາເຜົ່າຕ່າງໆນະ ຢູ່ເຂດຊານເມືອງຕ່າງໆ ທີ່ວ່າເພິ່ນຍັງເປັນຢູ່ພີ່ນ້ອງ ຍັງເຮັດເປັນຢູ່ ເຮັດຂາຍພ້ອມ. ອັນນີ້ຖ້າວ່າ FC ທາງຝັ່ງໄທ ຫຼືວ່າພີ່ນ້ອງທາງຝັ່ງໄທ ຫຼືວ່າຕ່າງປະເທດຕ້ອງການນະ ຕິດຕໍ່ບ່າວໂນດໄດ້ເດີ. ມີຕະຫຼອດແມ່ນບໍ່ອີ່ພໍ່? ມີຕະຫຼອດ. ເຮັດຕະຫຼອດ. ຕິບເຂົ້ານີ້ເຮັດຕະຫຼອດ. ເຮັດຕະຫຼອດ. ໜ່ວຍລາຄາໃຫຍ່ໆນະກໍຊິປະມານ 200 ໜ້ອຍໜຶ່ງນະ. ເຈົ້າ ແຕ່ ເຈົ້າ ໜ່ວຍນ້ອຍໆກໍຊິປະມານ 100 ປາຍໜ້ອຍໜຶ່ງ. ເຈົ້າ ເດີ ເຈົ້າ ເຈົ້າ. ຖ້າວ່າຢາກໄດ້ກໍຕິດຕໍ່ມາ ແລ້ວບ່າວໂນດຊິມາຫາອີ່ພໍ່ເພິ່ນນະ. ເຈົ້າ ເຈົ້າ ແລະ ຄ່າຝາກໄດ້ຈ່າຍເອງໄດ໋ພີ່ນ້ອງເອີຍ. ອ້າວ ອັນນີ້ອີ່ພໍ່ຊິແປງບໍ່ນີ້ນະ? ກຳລັງຊິຈັບຕອກນີ້ເລົາ. ໂອ້ ເລົາແລ້ວກໍຈັບຕອກນີ້ເລົາເອງ ກໍບັນແຫ້ງກໍຊານ ແລ້ວກໍຊານ. ໂອ້ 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 ນີ້ ໂຕນີ້ຍັງບໍ່ທັນຊານ. ໃຊ່ ໃຊ່ ຈັກມາແລ້ວ. ນີ້ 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 ຊານໂຕນີ້. ອັນນີ້ຈັກແລ້ວແລ້ວ. ແລ້ວແລ້ວ. ໄດ້ບໍ່ຕິບໜຶ່ງນີ້? ສອງໜ່ວຍນີ້. ໄດ້ສອງໜ່ວຍບໍ່ນີ້? ສອງໜ່ວຍ. ກະໄວ້ແຫຼະເນາະ. ເຈົ້າ ເຈົ້າ. ໄດ້ສອງໜ່ວຍນະ ນີ້ນະ. ມີແຕ່ຊານເລີຍ. ອັນນີ້ໄມ້ຫຍັງເພິ່ນຮ້ອງອີ່ພໍ່? ໄມ້ບົງ. ໄມ້ໄຜ່ບົງ. ໄມ້ບົງ. ໂອ້ ໄມ້ບົງແຄມຫ້ວຍ. ໄປເອົາຢູ່ແຄມຫ້ວຍພຸ້ນ. ໄມ້ບົງມັນເດ້. ມັນພີ່ນ້ອງ. ໜ່ວຍໜຶ່ງນີ້ໃຊ້ໄດ້ປະມານຈັກປີ? ໂອ້ຍ ອີງຕາມຄັນຜູ້ເມຍ ໂອ້ຍ ກວ່າ 5-6 ປີ. ໂອ້ ອັນນີ້ຂ້ອຍໃສ່ເກັບໃບເຮຍເຕັນ ມື້ນີ້ບອກເຕັນຢາງກໍບໍ່ມີ. ໂອ້ ບໍ່ມີໝຸ່ນເນາະ. ບໍ່ມີເງິນຊິຊື້ເຕັນຢາງ. ໂອ້ ບໍ່ມີເງິນຊື້ເຕັນຢາງ ບໍ່ມີເງິນຊື້ທໍ່. ທໍ່ຢາງນະ ກໍໃສ່ເປັນໄມ້ເຮຍ. ເອົາ ບໍ່ໃຫ້ໃສ່ຢາງກໍໄດ້. ໃສ່ຢາງກໍໄດ້. ເອົາ ອັນນີ້ແລ້ວແຕ່ໃຜມັກພີ່ນ້ອງເອີຍເນາະ. ເອົາ ອີ່ພໍ່ເອີຍ. ເຈົ້າ. ລູກຂໍຍ່າງເລາະບ້ານກ່ອນເດີ. ເຈົ້າ. ເອົາ ສະບາຍດີລູກເອີຍ. ຄັນແມ່ນວ່າມີພີ່ນ້ອງທາງຝັ່ງໄທຕ້ອງການແລ້ວ ເຮົາຊິມາຫາອີກເທື່ອໜຶ່ງ. ເຈົ້າ ເຈົ້າ. ເດີ ເດີ ເດີ. ລາຄາຕາມນີ້ເນາະ. ເຈົ້າ ເຈົ້າ ເຈົ້າ. ອັນນີ້ບໍ່ລວມຄ່າຝາກເດີພີ່ນ້ອງເດີ. ເຈົ້າ ໃຫ້ມັນຍືນລູກ. ໂດຍ ໂດຍ ໂດຍ. ເອົາ ຂອບມຸກຂອບໃຈ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງ. ເອົາ ບໍ່ໄດ້ໄຂ້ບໍ່ມີ. ໂດຍ ເອົາ ຂອບໃຈອີ່ພໍ່ຫຼາຍໆນະ. ເຈົ້າ ເຈົ້າ ເຈົ້າ. ອັນນີ້ຖ້າວ່າເຮົາບໍ່ມາ ເຮົາກໍບໍ່ເຫັນພີ່ນ້ອງເອີຍນະ. ເຈົ້າ ເຈົ້າ ເຈົ້າ. ຝີມືທາງເຂດນີ້ ໂອ້ ຖືວ່າຍັງຫຼາຍຢ່າງທີ່ວ່າ ເຈົ້າ ເຮົາຕ້ອງໄດ້ມາເຫັນ ເຈົ້າ ໄດ້ມາຮູ້ເນາະ. ເຈົ້າ ເອົາ ເຈົ້າ ດຽວນີ້ຈັກໜ້ອຍບ່າວໂນດຍ່າງເລາະໝູ່ບ້ານຊະກ່ອນພີ່ນ້ອງ. ເຈົ້າ ເຈົ້າ. ຍ່າງເລາະເບິ່ງບັນຍາກາດໝູ່ບ້ານພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ກໍເຫັນກິດຈະກຳຕ່າງໆແຫຼະພີ່ນ້ອງເອີຍເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າຊາວບ້ານເຂົາເຈົ້າແປງເຮືອນແປງຊານນະ. ບາງຄົນກໍເຮັດເຮືອນຫຼັງໃຫຍ່ ບາງຄົນເຮັດເຮືອນຫຼັງນ້ອຍພີ່ນ້ອງນະ ແລ້ວແຕ່ຕາມເສດຖະກິດຄອບຄົວ. ຄືເຮືອນອີ່ພໍ່ເພິ່ນນີ້ກໍເປັນຫຼັງໃຫຍ່ ແຕ່ວ່າຢູ່ກັນຫຼາຍຄົນເດ້ເນາະ. ຜູ້ເປັນລູກຊາຍແຕ່ງງານມາກໍມາຢູ່ນຳກັນນະ. ອັນນີ້ຈະເປັນເຮືອນຄົວເດີພີ່ນ້ອງເນາະ. ເຮືອນຄົວ ຫ້ອງນອນຢູ່ຫວ່າງນີ້ ຫ້ອງເຮືອນນອນຢູ່ນີ້ພີ່ນ້ອງເນາະ. ເປັນເຮືອນຫຼັງໃຫຍ່. ໂອ້ ເຮົາມາທາງເຂດນີ້ໄດ້ຍິນສຽງກົບມັນ ຈ້ຽວຈ້າວ ຈ້ຽວຈ້າວ ໂລດແຫຼະພີ່ນ້ອງເອີຍເນາະ. ເພາະວ່າໄມ້ຍັງມີຢູ່ເດີ. ແຕ່ວ່າເຂດໃນເມືອງເຮົາກໍບໍ່ມີແລ້ວແຫຼະພີ່ນ້ອງເອີຍເນາະ. ອັນນີ້ຄືໂຮງຮຽນເດ້ພີ່ນ້ອງ ໂຮງຮຽນບ້ານອາຫໍນະ. ອັນນີ້ເປັນໂຮງຮ່ຳໂຮງຮຽນນະ. ບາງຄົນຖາມວ່າເດັກນ້ອຍໃນເຂດຊານເມືອງແບບຊີ້ ເຂົາໄປຮຽນຢູ່ໃສພີ່ນ້ອງ? ກໍມີຄືກັນພີ່ນ້ອງເນາະ. ບາງເທື່ອບ່າວໂນດອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຕ້ອງຂໍໂທດຂໍອະໄພນຳນະ. ອັນນີ້ຄືໂຮງຮຽນ ໂຮງຮ່ຳໂຮງຮຽນຂອງເດັກນ້ອຍຢູ່ໃນເຂດຊົນນະບົດ ຄືໂຮງຮຽນບ້ານອາຫໍພີ່ນ້ອງເນາະ. ໂຕນີ້ນະຈະເປັນປະຖົມສົມບູນພີ່ນ້ອງ. ຖ້າວ່າເຂົາຊິໄປໂຮງຮຽນ ຮຽນມັດທະຍົມ ຫຼືວ່າໄປຫ້ອງທີ່ວ່າໃຫຍ່ກວ່ານີ້ ເຂົາກໍຕ້ອງໄດ້ເຂົ້າໄປບ້ານທີ່ວ່າໃຫຍ່ກວ່ານີ້ ເພາະວ່າບ້ານອາຫໍເປັນບ້ານນ້ອຍໆ ພີ່ນ້ອງເນາະ ຢູ່ຕາມເຂດຊານເມືອງທ່າປາງທອງນີ້ແຫຼະພີ່ນ້ອງເອີຍເນາະ. ອ້າວ ນີ້ກໍຄືເຫັນພີ່ນ້ອງເອີຍ ແຕ່ວ່າບັນຍາກາດດີຂະໜາດໝູ່ບ້ານເພິ່ນນີ້ເນາະ ເຮືອນຊານພີ່ນ້ອງເອີຍເນາະ ຕາສະອອນໄດ໋. ເຮົາມາໃນເຂດນີ້ກໍຊິໄດ້ຍິນແຕ່ສຽງກົບໄມ້ນີ້ແຫຼະພີ່ນ້ອງເອີຍ ແຕ່ວ່າເພິ່ນເຮັດງານບໍ່ໃຫຍ່ດອກພີ່ນ້ອງ ເຮັດງານນ້ອຍໆນະ ສຳລັບເຮັດເຄື່ອງຕຳຫູບຫຍັງໃຫ້ເມຍເພິ່ນ. ຈັກໜ້ອຍບ່າວໂນດພາພໍ່ແມ່ພີ່ນ້ອງໄປເບິ່ງ ແຕ່ວ່າເບິ່ງເຮືອນເພິ່ນສາກ່ອນພີ່ນ້ອງເນາະ. ໂອ້ ເຮືອນໄມ້ຫາຍາກນະ ທາງບ້ານເຮົານີ້ບໍ່ມີແລ້ວພີ່ນ້ອງເນາະ ທາງຝັ່ງໄທນີ້ກໍບໍ່ມີແຫຼະ. ບ່າວໂນດຄິດວ່າຄັນແມ່ນເປັນໄມ້ແບບຊີ້ນີ້ໄປຂາຍຢູ່ຝັ່ງໄທນີ້ ບ່າວໂນດຄິດວ່າລາຄາຈະສູງຫຼາຍນະ. ຖ້າວ່າໄປຂາຍໃນເມືອງຢູ່ຝັ່ງລາວເຮົາຄືກັນພີ່ນ້ອງ ຂາຍໃນເມືອງນີ້ກໍລາຄາສູງຫຼາຍພີ່ນ້ອງເອີຍເນາະ. ໄມ້ເຮືອນໄມ້ຊານນີ້ແມ່ນ ປ້າ ເປັນໄມ້ແບບເດີມໆເລີຍນະພີ່ນ້ອງເອີຍເນາະ ໄມ້ແບບເດີມໆທີ່ວ່າເພິ່ນເລື່ອຍມານະ. ເຮັດຄົບຈົນໝົດ ງາມຈົນໝົດພີ່ນ້ອງ ກົບຮຽບຮ້ອຍແລ້ວ ຈຶ່ງມາເຮັດເປັນເຮືອນຫຼັງໃຫຍ່ແບບຊີ້ນະ. ເບິ່ງໜ້າໄມ້ເນາະ ໄມ້ເສົາມື້ນີ້ ໜ້າ 10 ໜ້າ 20 ພີ່ນ້ອງເອີຍເນາະ ໜ້າ 10 ໜ້າ 20 ໜ້າ 15 ນະ ມີບັກຫຼາຍໆຕົ້ນເນາະ ລຽນສັບລາບກັນເລີຍ ຕາມປະມານ ໜຶ່ງ ສອງ ສາມ ສາມ ສີ່ 12 16 17 18 19 ປະ 19 ຕົ້ນພີ່ນ້ອງ ບໍ່ທຳມະດາເລີຍນະ ເຮືອນຊານແຕ່ລະຫຼັງຄາເຮືອນເນາະ. ວ້າໂຕ ຫຼັງບັກໃຫຍ່ພີ່ນ້ອງເນາະ ຕາມກ້ອງຕາລາງກໍຊິເປັນລົດໄຖເດີ ອັນນີ້ຄືລົດຂົນສົ່ງເພິ່ນນະ ໃນການແກ່ເຄື່ອງຕ່າງໆເດີພີ່ນ້ອງ. ເອົາຕາມສະບາຍ ຕາມສະບາຍ. ອໍ ເຮືອນຫຼັງໃໝ່ ບັກໃຫຍ່ໆເລີຍ ເປັນເຮືອນໄມ້ທີ່ວ່າຄັກຂະໜາດນະ. ລູກດິ່ງຕ່າງໆນີ້ເຂົາຈະເຮັດເອງໝົດເລີຍເດີພີ່ນ້ອງເນາະ ເປັນລູກດິ່ງນະ ຕ່າງໆ ເປັນລວດລາຍຂອງສະເພາະຂອງຊາວບ້ານຂອງເຂົາເລີຍພີ່ນ້ອງເນາະ. ໂຕ ງາມພີ່ນ້ອງເອີຍ ຢູ່ທາງຫຼັງກໍຊິເປັນຂຸນເຂົາ ເປັນທົ່ງໄຮ່ທົ່ງນາຕ່າງໆ ພີ່ນ້ອງເນາະ. ເຮືອນຫຼັງນີ້ແຮ່ງຄັກພີ່ນ້ອງເອີຍ ເຮືອນຫຼັງນີ້ແຮ່ງງາມເລີຍນະ ເຮືອນຫຼັງນີ້ບັກງາມໆເລີຍ. ສະບາຍດີ. ສະບາຍດີ. ກຳລັງເຮັດຫຍັງນີ້? ບໍ່ຈັກ ຊິເຮັດອັນນັ້ນ ເຮັດລູກອັນ ເຂົາຊິຕຳ ຕຳອັນນັ້ນຮູບ. ໂອ້ ເຂົາຊິຮ້ອງຫຍັງວະ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງເອີຍ. ອັນນີ້ເປັນ ຂ້ອຍກໍບໍ່ເຄີຍ ເພິ່ນຮ້ອງຫຍັງວະ ບ່າວໂນດບໍ່ຈື່ນະເນາະ. ຫຼາຍໝູ່ບ້ານ ຫຼາຍແນວຮ້ອງໃດ໋. ແມ່ນແຫຼະ. ເອີ ທາງບ້ານເຈົ້າຮ້ອງຫຍັງຊະ? ບໍ່ຈື່ຄືກັນບໍ່? ອັນນີ້ກໍບໍ່ຈັກຂ້ອຍ ເອົາ ແຕ່ເຫັນແບບວ່າເຂົາເຮັດແລ້ວນະ ເຮັດຕາມເຂົາເຮັດ. ເອີ ໃສ່ຝ້າຍເນາະ. ແມ່ນ. ອັນໂຕເປັນອັນແນວໃສ່ຝ້າຍ ເພິ່ນຊິຕຳຮູບ ເພິ່ນຊິເຮັດໃຫ້ເມຍເພິ່ນຕຳຮູບພີ່ນ້ອງ. ທຸກຢ່າງນີ້ເຂົາຈະເຮັດເອງນະ ນັບເປັນໂຄງເປັນເຮືອນຕຳຮູບນີ້ ເພິ່ນກໍເຮັດເອງນະ. ອັນນີ້ ໂອ້ ງານຝີມືເນາະ ເປັນງານຝີມືເລີຍນະ. ເອົາ ຕາມສະບາຍ ຕາມສະບາຍ. ເອີ ກຳລັງຊິໜຶ້ງເຂົ້າ ຕົ້ມໜໍ່ໄມ້. ເອີ ເພິ່ນກຳລັງຊິຕົ້ມໜໍ່ໄມ້ນະ. ເອີ ຕົ້ມໜໍ່ໄມ້ຢູ່ພີ່ນ້ອງເນາະ ຂອງຢູ່ຂອງກິນນະ ຢູ່ທາງເຂດນີ້ກະຊິເປັນແບບນີ້ແຫຼະ. ຜູ້ໃດທີ່ວ່າສ້າງຄອບຄົວໃໝ່ພີ່ນ້ອງເອີຍເນາະ ກະຊິເລີ່ມຕົ້ນຊີວິດໃໝ່ນະ ກະຄືໄດ້ລູກແລ້ວກໍຕ້ອງໄດ້ເບິ່ງຄອບຄົວ ເບິ່ງເມຍ ເບິ່ງລູກນະ ຫາຢູ່ຫາກິນຕາມທຳມະຊາດ ເຮັດໄຮ່ເຮັດສວນຕ່າງໆ ພີ່ນ້ອງເອີຍເນາະ. ຂໍອະນຸຍາດເດີ ຂອບມຸກຂອບໃຈຫຼາຍໆ. ເອົາຕາມສະບາຍເລີຍ. ນີ້ມາເບິ່ງເຮືອນຊານຫຼັງນີ້ພີ່ນ້ອງ. ໂຕ ລວດລາຍເຮືອນຊານເພິ່ນນີ້ມີເອກະລັກສະເພາະເລີຍນະ ຈະບໍ່ຄືກັບທາງບ້ານເຮົາເລີຍພີ່ນ້ອງເນາະ. ຄັກ ບັນຍາກາດພີ່ນ້ອງ ປະຄັກເລີຍນີ້. ເຮືອນນີ້ເປັນເຮືອນໄມ້ປະມານສີ່ຫ້າຫ້ອງນອນນະ ສີ່ຫ້າຫ້ອງນອນ ແລ້ວກໍເຮັດຄັນໄດຂຶ້ນສອງເບື້ອງພີ່ນ້ອງເນາະ ເບື້ອງນີ້ກັບເບື້ອງນີ້ນະ ຂຶ້ນເຮືອນຫຼັງໃຫຍ່ນະ. ອອກໄປພຸ້ນກໍຊິເປັນເຮືອນຫຼັງນ້ອຍນະ ຫຼືວ່າຈະເປັນເຮືອນຄົວນັ້ນເອງພີ່ນ້ອງເນາະ. ສວດຊົງເຮືອນຊານເພິ່ນກະຄັກພີ່ນ້ອງເອີຍນະ. ໂດຍ ເອົາ ຂອບໃຈ ຂອບໃຈ ເອົາເລີຍ ເອົາເລີຍ ແຊບໆ. ເພິ່ນຮ້ອງບ່າວໂນດກິນເຂົ້າເທິງເຮືອນນະ. ເຮືອນຊານເພິ່ນງາມເດ້ພີ່ນ້ອງ ງາມ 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 ເປັນລວດລາຍ ຫຼືວ່າເປັນເອກະລັກນະ ສະເພາະທາງບ້ານເພິ່ນ. ອັນນີ້ຄືເພິ່ນເຮັດເອງເດ້ ຈະມີຊ່າງສະເພາະນະ ທີ່ເພິ່ນເຮັດເຮືອນແບບຊີ້ພີ່ນ້ອງ. ທາງບ້ານເຮົານີ້ບໍ່ມີແລ້ວແບບນີ້ເນາະ ມີແຕ່ເຮືອນດິນເຮືອນກອງເຮືອນປູນແຫຼະພີ່ນ້ອງເອີຍເນາະ. ສວດຊົງເຮືອນຊານງາມພີ່ນ້ອງເອີຍ. ຕາມກ້ອງຕາລາງກະຊິເປັນຫວ່າງມີລົດໄຖແດ່ນະ ເປັນຫວ່າງເຮັດກິດຈະກຳຄອບຄົວແດ່ນະ. ຂໍອະນຸຍາດເດີ. ໂອ້ ເພິ່ນກຳລັງຕຳແພ ຕຳຮູບ. ໂອ້ ອ້າຍນັ່ງໄດ້ບໍ່ນີ້? ໄດ້ ໄດ້. ຂໍອະນຸຍາດເນາະ. ໂອ້ ເຈົ້າເປັນໃພ້ບໍ່ ຫຼືເປັນລູກສາວ? ເປັນລູກສາວ. ລູກສາວ. ໂອ້ ລາວຍັງບໍ່ທັນໄດ້ແຕ່ງງານຕິນີ້? ບໍ່. ເອີ ຍັງບໍ່ມີຜູ້ບ່າວເນາະ. ບໍ່ມີໃຜເອົາ. ຍັງບໍ່ມີໃຜມາລົມນະ. ບໍ່ແມ່ນບໍ່ມີໃຜມາເອົາ ຍັງບໍ່ມີໃຜມາລົມ ເພິ່ນວ່າ. ເອີ ງານຫັດຖະກຳເປັນເນາະ ງານສູ່ເຈົ້າແບບຊີ້ເນາະ. ຜູ້ຍິງຢູ່ໃນເຂດນີ້ເປັນໝົດຄູ່ຄົນບໍ່? ແມ່ນ ບາງຄົນ. ເອີ ເປັນນຳບາງຄົນ ບາງຄົນກໍເປັນ ແມ່ນ ບາງຄົນກໍບໍ່ເປັນເນາະ. ເອີ ແຕ່ວ່າບ່າວໂນດໄປຫຼັງຄາໃດກໍໄປເຮືອນໃດບ້ານໃດກໍເຫັນເພິ່ນຕຳຮູບນະໃນຊ່ວງນີ້. ອັນນີ້ຄືງານກິດຈະກຳແລ້ວໄຮ່ແລ້ວສວນບໍ່ ຈຶ່ງເຮັດອັນນີ້? ເອີ ປົກກະຕິນີ້ໄຮ່ສວນບໍ່ທັນແລ້ວນີ້ກໍບໍ່ທັນໄດ້ເຮັດແລ້ວເນາະ ແບບຊີ້. ເອີ ເອົາ ອັນນີ້ຄືງານຫັດຖະກຳເພິ່ນເດີພີ່ນ້ອງເນາະ ຫາເບິ່ງໄດ້ຍາກນະ. ເອີ ບ່າວໂນດຄິດວ່າອີກ 20 ປີ 30 ປີຂ້າງໜ້ານະ ຜູ້ຄົນທາງເຂດນີ້ກໍຊິຢູ່ແບບໄປຕາມການເວລາແຫຼະພີ່ນ້ອງເນາະ. ຄວາມທັນສະໄໝເຂົ້າມາກໍເດັກນ້ອຍອາດຈະບໍ່ຮຽນກໍມີຕໍ່ໜ້າໄປເນາະ ແຕ່ວ່າລຸ້ນນີ້ຍັງມີຢູ່. ລຸ້ນອີກ 10 ປີ 20 ປີຂ້າງໜ້ານີ້ເວົ້າບໍ່ໄດ້ພີ່ນ້ອງ ອາດຈະຫາຍໄປຕາມການເວລານະ ງານຝີມືແບບຊີ້. ອັນນີ້ຄືງານຝີມືຂອງຄົນເຮົາເລີຍນະ ບໍ່ມີໂຮງຈັກໂຮງງານຊ່ອຍພີ່ນ້ອງເອີຍນະ ບໍ່ມີເຄື່ອງທັນສະໄໝຊ່ອຍນະ ມີແຕ່ໃຊ້ຫົວຄິດຕົວເອງວ່າຊິເຮັດແນວໃດ ໃຫ້ມັນເປັນລາຍແນວໃດເນາະ. ອ້າຍຖາມອີກແດ່ ກ່ອນຊິມາເປັນລາຍແບບຊີ້ ເຮົາຕ້ອງໄປຍ້ອມກ່ອນບໍ່? ແມ່ນ. ຍ້ອມສີກ່ອນ. ແມ່ນ ຕ້ອງອີ່ຫຍັງວະ ໄປຕົ້ມຫັ້ນບໍ່? ແມ່ນ ແມ່ນ ມັດໃຫ້ມັນເປັນອັນນີ້ກ່ອນ. ເອີ ຈະເອົາໄປຕົ້ມນ້ຳ ເປັນກໍ່ໃຜກໍ່ມັນ. ແມ່ນ ແມ່ນ. ເອີ ຍາກ ຍາກຢູ່ ຍາກບໍ່ນະ? ຍາກຢູ່. ເອີ ເອີ ໂອ້ ແລ້ວກະເອົາມາເຂົ້າໂຮງນີ້ກະຍາກບໍ່? ແມ່ນ ຍາກ. ປະມານຈັກມື້ເຂົ້າໂຮງແບບຊີ້? ເອົາມາແຍກເຂົ້າໂຮງແບບນີ້ ປະມານ 2 ມື້. ແລ້ວແຕ່ລາຍເນາະ. ແມ່ນ ໂອ້ ແລ້ວແຕ່ລາຍ ແລ້ວແຕ່ລາຍສິ້ນລາຍແພໄດ໋ພີ່ນ້ອງເອີຍເນາະ. ຄວາມຍາກກໍຄືລາຍໃດແຮ່ງຍາກ ແຮ່ງເອົາເຂົ້າຍາກແມ່ນບໍ່? ຫຼັງຈາກທີ່ວ່າພາພໍ່ແມ່ພີ່ນ້ອງເບິ່ງເພິ່ນທໍຜ້າແລ້ວ ຫຼືວ່າຕ່ຳຫູບແລ້ວພີ່ນ້ອງເນາະ ກໍມາເບິ່ງບັນຍາກາດໝູ່ບ້ານຕໍ່ບາດນີ້ນະ. ອັນນີ້ຄືກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້າ ຫຼືວ່າຂອງຜູ້ຍິງຢູ່ໃນເຂດຊົນນະບົດລາວເຮົານະ ກະພາກັນຕ່ຳຫູບນະ ທໍຜ້າຕ່າງໆ ພີ່ນ້ອງເນາະ. ຕາມເດີ່ນເຮືອນເດີ່ນຊານແບບຊີ້ ກະເພິ່ນກະລ້ຽງສັດລ້ຽງໄປພ້ອມນະ ຈະເປັນໝູພີ່ນ້ອງເດີ ຈະເປັນໝູ ເປັນງົວ ເປັນຄວາຍຕ່າງໆນະ. ອັນນີ້ຄືທະນາຄານຄອບຄົວເດີພີ່ນ້ອງ ອັນນີ້ຄືທະນາຄານຄອບຄົວຂອງຊາວບ້ານເຂົາເຈົ້ານະ. ຕາມບໍລິເວນຈະແມ່ນຫວ່າງເດີ່ນເພິ່ນລ້ຽງງົວທັງໝົດເລີຍພີ່ນ້ອງເອີຍ ຕາສະອອນເພິ່ນນະ. ທາງບ້ານເຮົານີ້ລ້ຽງບໍ່ໄດ້ແລ້ວພີ່ນ້ອງເນາະ ປ່ອຍໄປຕາມຖະໜົນຫົນທາງ ລົດຕຳນີ້ກໍຖືກປັບໃໝເດ້ພີ່ນ້ອງເອີຍ. ແຕ່ທາງເຂດນີ້ເຂົາຊິເຮັດຮົ້ວອ້ອມໄວ້ໃນບ້ານເຂົາເຈົ້າ ສະເພາະບ້ານເຂົາເຈົ້ານີ້ກໍປ່ອຍໂລດພີ່ນ້ອງ ບໍ່ມີບັນຫາຫຍັງນະ. ງົວຊິຂີ້ຢູ່ໃສກໍຢ່າ ທາງເຂດນີ້ເຂົາບໍ່ວ່າກັນພີ່ນ້ອງເນາະ ເພາະວ່າເດີ່ນບ້ານເດີ່ນເຮືອນແຕ່ລະຄົນນີ້ ເຂົາເຈົ້າຈະບໍ່ໄດ້ອ້ອມຮົ້ວນະ ເຂົາຈະບໍ່ໄດ້ອ້ອມຮົ້ວ ເຂົາຈະສ້າງເຮືອນສ້າງຊານມາແລ້ວ ເຂົາກໍຕັ້ງຕາມເດີ່ນແບບຊີ້ໄປພີ່ນ້ອງເນາະ ຕາມເດີ່ນແບບຊີ້ໄປ. ສ່ວນຫຼາຍກໍຈະເປັນຍາດພີ່ນ້ອງກັນນະ ຍາດຕິພີ່ນ້ອງກັນນະ ແຕ່ງງານມາເອົາລູກໃພ້ມາກໍມາຢູ່ພີ້ ຢູ່ໃກ້ໆກັນ ຄືໆກັນພີ່ນ້ອງເອີຍເນາະ. ດຽວມາເບິ່ງທົ່ງໄຮ່ທົ່ງນາພີ່ນ້ອງເອີຍ ທົ່ງໄຮ່ທົ່ງນາກໍບັນຍາກາດດີຂະໜາດ ບັນຍາກາດບາກດີໆເລີຍນະ. ນີ້ ໂອ້ ທົ່ງໄຮ່ທົ່ງນາເຂົາເຈົ້າພີ່ນ້ອງເອີຍ ບັນຍາກາດບາກດີໆເລີຍນະ ຂຽວຂະຈີພີ່ນ້ອງເນາະ. ງາມພີ່ນ້ອງເອີຍ ບັນຍາກາດດີ ຍັງອຸດົມສົມບູນຫຼາຍຢູ່ທາງເຂດນີ້ນີ້ ທົ່ງໄຮ່ທົ່ງນາເບິ່ງກໍຮູ້ແຫຼະພີ່ນ້ອງເອີຍ ຫາປູຫາປາກໍບໍ່ອຶດ ແນວຢູ່ແນວກິນພີ່ນ້ອງເນາະ ປູປານານ້ຳເຕັມໄປໝົດ ຈະເປັນສັດປ່າ ເປັນກະລິນກະລອກ ໄກ່ປ່າ ໝູປ່າຕ່າງໆ ກໍມີພີ່ນ້ອງເນາະ ຕາມຫົວພູນີ້ຕ່າງໆນະ ຊາວບ້ານເຂົາເຈົ້າຫາກິນໄດ້ພີ່ນ້ອງ ທາງເຂດນີ້ເນາະ ຫາກິນໄດ້ນະ ຫາກິນ ຫາຢູ່ຫາກິນໄດ້ຕາມທຳມະຊາດແບບຊີ້ແຫຼະ. ອັນນີ້ຄືຕະຫຼາດຟຣີເດ້ພີ່ນ້ອງເນາະ ຄືຕະຫຼາດທີ່ວ່າຟຣີນະ ສຳລັບຊາວບ້ານເຂົາເຈົ້າທາງເຂດນີ້ ໃຜຫາໄດ້ກະໄດ້ມາແລ້ວກະປັນກັນນະ ແບ່ງປັນກັນຕາມເຮືອນຕາມຊານຕ່າງໆ ຜູ້ລະເລັກຜູ້ລະນ້ອຍພີ່ນ້ອງເນາະ. ອ້າວ ອັນນີ້ຄືບັນຍາກາດທົ່ງໄຮ່ທົ່ງນານະ ທີ່ວ່າຢູ່ທ່າມກາງຂຸນເຂົາແບບຊີ້ພີ່ນ້ອງເອີຍ ຫາເບິ່ງໄດ້ຍາກເລີຍເນາະ ຖ້າວ່າເຮົາບໍ່ອອກມາຕາມເຂດຊົນນະບົດແບບນີ້ພີ່ນ້ອງ. ໝູ່ບ້ານມັນກໍເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດເດ້ພີ່ນ້ອງເນາະ ເປັນໝູ່ບ້ານນ້ອຍໆ ແຕ່ວ່າເອກະລັກຢູ່ທາງເຂດນີ້ກໍຄືເປັນເຮືອນໄມ້ນະ ຊະສ່ວນຫຼາຍ. ຫຼາຍໆໝູ່ບ້ານທີ່ບ່າວໂນດມາໃນເຂດເມືອງທ່າວັງທອງນະ ກໍຊິເປັນເຮືອນໄມ້ຊະສ່ວນຫຼາຍພີ່ນ້ອງເອີຍເນາະ ເປັນເຮືອນໄມ້ດັ້ງເດີມ ເຮືອນໄມ້ຍຸກເກົ່າພີ່ນ້ອງເນາະ ທີ່ວ່າຍັງພົບເຫັນຢູ່ພີ່ນ້ອງເນາະ ຕາມເຂດຊົນນະບົດແບບນີ້ນະ. ບ້ານເຮົານີ້ມັນບໍ່ມີແລ້ວ ສະນັ້ນບ້ານເຮົາບໍ່ມີແລ້ວນະ ຕາມຕົວເມືອງຕ່າງໆ ພີ່ນ້ອງ ຫຼືວ່າຢູ່ຝັ່ງໄທນະ ຕາມຕົວເມືອງຕ່າງໆ ກໍບໍ່ມີແລ້ວພີ່ນ້ອງເນາະ ແບບຊີ້ນີ້ ບ່າວໂນດຄິດວ່າບໍ່ມີແລ້ວ ເພາະວ່າບ່າວໂນດເຄີຍໄປມຸກດາຫານບໍ ຫຼືວ່າໄປທາດພະນົມເນາະ ນະຄອນພະນົມແມ່ນພີ່ນ້ອງເນາະ ໄປນະຄອນພະນົມກໍບໍ່ມີເຮືອນແບບຊີ້ນະ ຈະເປັນເຮືອນໄມ້ ບໍ່ແມ່ນເຮືອນໄມ້ ຈະເປັນເຮືອນດິນເຮືອນກໍ່ເຮືອນປູນຊະສ່ວນຫຼາຍພີ່ນ້ອງເອີຍນະ. ໄປທາງເຂດນັ້ນກະ ໃນເມືອງເຮົາກໍບໍ່ມີຄືກັນນະ ຕ້ອງມາເບິ່ງແຖວເຂດຊົນນະບົດ ແຖວນອກໆແບບຊີ້ນີ້ ຕາມກ້ອງຕາລ່າງນີ້ຈະເປັນໄມ້ນະ ທີ່ວ່າເພິ່ນເອົາໄວ້ດັງໄຟ ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງ. ໄມ້ຢູ່ທາງນີ້ເພິ່ນຈະຜ່ານະ ຜ່າເຄິ່ງ ຜ່າເຄິ່ງມາແຕ່ປ່າແຕ່ສວນພຸ້ນແຫຼະພີ່ນ້ອງ ແຕ່ໄຮ່ເພິ່ນນະ ກໍມາປະໄວ້ຢູ່ນີ້ຕາມກ້ອງຕາລ່າງແບບຊີ້ພີ່ນ້ອງເນາະ. ນີ້ເຮືອນຊານເພິ່ນ ປາໂທ້ ປາຄັກໆເລີຍພີ່ນ້ອງເນາະ ເຮືອນຊານນີ້ ອັນນີ້ກຳລັງເຮັດນະ ເຮັດໃນປັດຈຸບັນ ຕ່າງແຕ່ວ່າຍັງເຮັດເຮືອນນີ້ເປັນສວດຊົງແບບເກົ່າຢູ່ນະ. ສ່ວນຫຼາຍກ່ອນຈະຕັ້ງເຮືອນຕັ້ງຊານ ເພິ່ນກໍຕັ້ງໂຄງແບບນີ້ຂຶ້ນມາສາກ່ອນ ເປັນໂຄງໄມ້ຂຶ້ນມາສາກ່ອນພີ່ນ້ອງເອີຍເນາະ ແລ້ວຈຶ່ງປູພື້ນ ແອ້ມແປ້ນຕ່າງໆ ພີ່ນ້ອງເນາະ ຕາມຕີນເສົາແບບຊີ້ນີ້ ກະຊິບໍ່ໄດ້ຝັງດິນນະ ຕີນເສົານີ້ເນາະ ເອົາຕັ້ງໃສ່ກັບ ກ້ອນປູນກ້ອນອິດຕ່າງໆເລີຍພີ່ນ້ອງເອີຍເນາະ ໃຫ້ມັນພຽງກັນ ແລ້ວກໍໄດ້ນຳທ່ຽງ ແລ້ວກໍຕັ້ງເປັນເຮືອນຂຶ້ນມານະ ຕອກໄມ້ເປັນໂຄງໄວ້ນະ ຍຶດໄວ້ເພື່ອວ່າບໍ່ໃຫ້ລົມພັດ ບໍ່ໃຫ້ມັນເອນ ບໍ່ໃຫ້ມັນນັ້ນພີ່ນ້ອງເນາະ ບໍ່ໃຫ້ມັນໂຄ້ງ ບໍ່ໃຫ້ມັນ ອ່ຽວຕ່າງໆນະ ໃຫ້ມັນຊື່ຕາມທີ່ວ່າເພິ່ນເຮັດຂຶ້ນມານີ້ແຫຼະພີ່ນ້ອງເອີຍເນາະ. ອ້າວ ອັນນີ້ຄືໂຄງນະ ມຸງຫຼັງຄາໄວ້ແລ້ວ ຍັງບໍ່ທັນໄດ້ປູພື້ນ ຍັງບໍ່ທັນໄດ້ແອ້ມຝາເຮືອນພີ່ນ້ອງເອີຍເນາະ. ສຳບາຍດີ ສຳບາຍດີ ສຳບາຍດີ. ໂດຍ ອັນນີ້ຄືບ້ານອາຫໍ່ບໍ່? ເອີ. ໂອ້ ບ້ານອາຫໍ່ມີແຕ່ເທົ່ານີ້ບໍ່? ບ້ານອາຫໍ່ບໍ່? ມີຈັກຄຸ້ມ? ບ້ານອາຫໍ່ນີ້ມັນຫຼາຍຄຸ້ມ ໜຶ່ງຄຸ້ມນັ້ນ ສອງຄຸ້ມນັ້ນ. ໂອ້ ຄຸ້ມລະແກງ ຄຸ້ມລະແກງ ຄຸ້ມລະບ່າວ ຄຸ້ມລະບ່າວ ຄຸ້ມອາຫໍ່. ເອີ ແຕ່ວ່າໃນຄຸ້ມນີ້ມີຈັກຫຼັງຄາເຮືອນອີ່ພໍ່? 10 ປາຍ 11 12 ນັ້ນແຫຼະ. 10 ປາຍກວ່າຫຼັງຄາເຮືອນ. ເອີ. ອັນນີ້ມີໄຟຟ້າເນາະ? ມີ. ມີສັນຍານໂທລະສັບ? ມີ. ໂອ້ ມີນ້ຳບາດານເນາະ? ມີ. ເອີ ຄົບໝົດແຫຼະພີ່ນ້ອງ ທາງເຂດນີ້ເປັນເຂດທີ່ວ່າເພິ່ນພັດທະນາແຫຼະເນາະ. ຈ້າ ຈ້າ. ບໍ່ມີແຕ່ນ້ຳປະປາຫັ້ນແຫຼະພີ່ນ້ອງເອີຍນະ ກໍເພິ່ນໃຊ້ນ້ຳບາດານເອົານະ ຢູ່ທາງເຂດນີ້. ອີ່ພໍ່ ຂໍຖາມອີກໜ້ອຍໜຶ່ງ ເປັນຫຍັງເພິ່ນຄືເອົາເລົ້າເຂົ້າ ຍຸງຂ້າວນີ້ມາປະໄວ້ນອກແບບຊີ້ ຄືບໍ່ເອົາເຂົ້າໄວ້ໃນເຮືອນ? ບໍ່ລະ ເອົາໄວ້ນີ້ໄດ໋. ເອີ ບໍ່ເຄີຍເອົາໄວ້ໃນເຮືອນ. ບໍ່ເຄີຍເອົາໄວ້ໃນເຮືອນບໍ່? ມັນຜິດຮີດບໍ່ ຫຼືວ່າແນວໃດ? ເອີ. ໂອ້ ມັນແພ້ຮີດເນາະ. ເອີ. ຄັນວ່າເອົາໄວ້ໃນເຮືອນແລ້ວມັນເປັນແນວໃດ? ບໍ່ໄດ້. ເຈັບປ່ວຍບໍ່? ຮີດລາວເທິງບໍ່ໄດ້. ໂອ້ ໄວ້ໃນເຮືອນເອົາໄວ້ບໍ່ໄດ້. ເອົາໄວ້ບໍ່ໄດ້. ລາວເທິງ ລາວລຸ່ມຫັ້ນແມ່ນ. ແມ່ນໆໆ. ລາວລຸ່ມເຈົ້າຫັ້ນເອົາໄວ້ຢູ່ເທິງເຮືອນ. ເອີ. ອັນນີ້ເອົາໄວ້ບໍ່ໄດ້. ເອົາໄວ້ບໍ່ໄດ້ ຄະລຳ. ຢູ່ໄພໃນເຮືອນກໍບໍ່ໄດ້ເດ້. ອອກລູກນີ້ໄດ໋? ບໍ່ໄດ້. ອອກລູກຢູ່ໄພໃນເຮືອນນີ້ບໍ່ໄດ້. ເອີ ຢູ່ອອກລູກໃນເຮືອນບໍ່ໄດ້ ຄະລຳ. ເຮັດເປັນເຮືອນໃຫ້ຢູ່ໃໝ່ບໍ່ ຫຼືວ່າແນວໃດ? ເອີ ເປີເຮືອນເກົ່າເຮືອນໃໝ່ກໍບໍ່ໄດ້ແຫຼະ ຄັນຄົນອອກລູກໃນເຮືອນ ອອກຢູ່ຕາລາງ. ອອກຢູ່ຕາລາງ. ເອີ. ແລະເຮັດເປັນຕູບໃຫ້ບໍ່? ເອີ. ເຮັດເປັນເຮືອນນ້ອຍໃຫ້. ເອີ. ເອີ ແບບຊັ້ນເນາະ. ອອກແລ້ວຈັ່ງຂຶ້ນໄດ້. ເອີ ອອກແລ້ວຈຶ່ງຂຶ້ນໄດ້. ຂຶ້ນເຮືອນໄດ້ບັດນີ້. ໄດ້. ໄປຢູ່ກຳເທິງເຮືອນໄດ້. ເອີ ໄດ້. ເອີ ແຕ່ວ່າອອກລູກຕ້ອງອອກຢູ່ລຸ່ມ. ອອກຢູ່ລຸ່ມ. ເອີ ເພິ່ນບໍ່ໃຫ້ເຮືອນ ເວົ້າງ່າຍໆແລ້ວບໍ່ໃຫ້ເຮືອນເປື້ອນເນາະ. ເອີ. ບໍ່ໃຫ້ເຮືອນເປື້ອນບໍ່? ກໍບໍ່ເປັນຫຍັງ ຄືລາວລຸ່ມຫັ້ນອອກໄດ້ຢູ່. ແມ່ນເນາະ ແມ່ນ ໄດ້ ໄດ້. ເອົາໃສ່ກໍໄດ້ ອັນນີ້ມັນຜິດຄືເວົ້າຫັ້ນແຫຼະ. ຜິດຮີດເນາະ. ເອີ ເອີ ແນວນັ້ນໄດ໋. ເອົາ ຂໍອະນຸຍາດຖາມໜ້ອຍໜຶ່ງ ສົມມຸດວ່າເຮົາປະເລົ້າເຂົ້າໄວ້ຈັ່ງຊີ້ ເຂົາບໍ່ລັກຂອງກັນບໍ່ ເຂົ້ານີ້? ເອີ ບາດກໍເຂົາລັກນັ້ນແຫຼະ. ເອີ ຄັນສ່ຳນີ້ແຄ່ນີ້ເນາະ ມັນເປະກັບບ້ານ. ເອົາເດ້ ຜູ້ຢູ່ນອກບ້ານເດ້. ຜູ້ຢູ່ໃນພຸ້ນເນາະ. ຢູ່ໄຮ່ຢູ່ນາພຸ້ນ. ເຂົາລັກບໍ່? ເອີ ຜູ້ລັກກໍລັກ ຜູ້ກໍ ເອີ. ລັກແດ່ແຫຼະ ວ່າຈັ່ງຊັ້ນເດ້. ຖ້າວ່າຢູ່ໃກ້ນີ້ກໍບໍ່ມີຫຍັງເນາະ. ເອີ ຖ້າຢູ່ໄກນີ້ເຂົາລັກ. ເອີ ແຕ່ວ່າຈັບໄດ້ນີ້ເສຍຮີດເດ້ເນາະ. ໂອ້ຍ ເຂົ້າຄຸກພ້ອມແມ່ນບໍ່? ໂອ້ຍ. ເອີ ນັ້ນແຫຼະ. ສົມມຸດວ່າຮີດນີ້ ເຮົາຕ້ອງໄດ້ເສຍຫຍັງແດ່ ສົມມຸດວ່າເຮົາລັກເອົາເຂົ້າແລ້ວຖືກຈັບໄດ້ນີ້ ແຕ່ແກ້ຮີດນີ້ມີຫຍັງແດ່? ໂດຍ. ງົວໂຕໜຶ່ງຫັ້ນແຫຼະ. ງົວເລີຍແມ່ນບໍ່? ເອີ. ງົວໂຕໃຫຍ່ເລີຍ. ໂອ້ຍ. ກິນໝົດບ້ານແມ່ນບໍ່ໂຕນັ້ນ? ກິນ. ເອີ ຈັບຜູ້ລັກເຂົ້າຄຸກພ້ອມ. ເອີ. ເອີ ເອົາ ພີ່ນ້ອງ ອັນນີ້ຄືຮີດເພິ່ນນະ. ຈ້າ ຈ້າ. ແຕ່ລະແຂວງ ແຕ່ລະເມືອງ ແຕ່ລະບ້ານກໍແຕກຕ່າງກັນໄປນະ. ແຕກຕ່າງ. ເອີ ຖ້າວ່າເຮົາບໍ່ມາຖາມເພິ່ນ ເຮົາກໍບໍ່ຮູ້ຄືກັນ. ແມ່ນເນາະ. ອັນນີ້ຄືເຫດຜົນນະ. ເອີ ເຫດຜົນທີ່ວ່າເພິ່ນເອົາເລົ້າເຂົ້າ ແມ່ນໆ ໄວ້ຢູ່ນອກບ້ານ ຢູ່ໄກບ້ານ ພີ່ນ້ອງເອີຍນະ. ອ້າວ ຂໍຂອບໃຈພໍ່ເອີຍ. ຈ້າ ຈ້າ. ໂດຍ ໂດຍ ຊິໄປກິນເຂົ້າບໍ່ນີ້? ຮະ? ມາແຕ່ໄຮ່ບໍ່? ມາແຕ່ນາ? ເອີ ເລາະໄຮ່ນານີ້. ເລາະໄຮ່ນາ. ຈ້າ. ໄປເບິ່ງນາເນາະ. ເອີ ບ່ອນໃດມັນເຈາະຫັ້ນກໍຂຸດ. ເອີ ເນາະ. ເອີ ຂາດກໍ ເຕີມ. ຂາດ. ເອີ ເຕີມ ແປງຄັນນາເນາະ ເວົ້າງ່າຍໆຊະ. ໂດຍ ເອົາ ໄປ ໄປ ອີ່ພໍ່ເອີຍ. ຈ້າ. ຕາມບໍລິເວນເດີ່ນບ້ານຕ່າງໆ ກໍຊິເປັນບ່ອນລ້ຽງງົວລ້ຽງຄວາຍ ພີ່ນ້ອງເອີຍເນາະ ທີ່ວ່າຊາວບ້ານເພິ່ນລ້ຽງກັນນະ. ການລ້ຽງງົວລ້ຽງຄວາຍທາງເຂດນີ້ນີ້ ລ້ຽງແບບອໍແກນິກ ພີ່ນ້ອງນະ ປ່ອຍປະໄປຕາມເດີ່ນບ້ານແບບຊີ້ ເພາະວ່າເດີ່ນບ້ານເພິ່ນນີ້ກະຫຍ້າກະຫຼາຍ ພີ່ນ້ອງເອີຍເນາະ ກິນກະບໍ່ໝົດຈັກເທື່ອດອກນະ ບຶດໜຶ່ງມັນກະປົ່ງ ບຶດໜຶ່ງມັນກະປົ່ງນະ. ອັນນີ້ຄືເຄື່ອງຕັດຫຍ້າຊັ້ນດີນະ ທີ່ວ່າເຮົາບໍ່ໄດ້ໃຊ້ນ້ຳມັນ ບໍ່ໄດ້ໃຊ້ໄຟຟ້າ ພີ່ນ້ອງເນາະ ບໍ່ໄດ້ເສຍຄ່າຕ່າງໆນະ ມີແຕ່ເອົາງົວເອົາຄວາຍນະມາປ່ອຍເດີ ປະໄວ້ຕາມເດີ່ນນີ້ໃຫ້ມັນກິນ ພີ່ນ້ອງເນາະ ຫຍ້າມັນກະໝົດເອງນະ. ແຕ່ວ່າຫຍ້າມັນຊິງາມເດ້ ພີ່ນ້ອງເນາະ ງາມກວ່າເຄື່ອງຕັດຫຍ້າທີ່ທັນສະໄໝອີກ ພີ່ນ້ອງເອີຍເນາະ. ອ້າວ ອັນນີ້ຄືບໍລິເວນເດີ່ນການລ້ຽງງົວລ້ຽງຄວາຍຂອງຊາວບ້ານເຂົາເຈົ້ານະ. ໂອ້ ບັກຄັກໆເລີຍ ພີ່ນ້ອງເອີຍເນາະ ຢູ່ຊົນໆໄຮ່ນາເພິ່ນນະ ແຕ່ວ່າໄຮ່ນາເພິ່ນນີ້ເພິ່ນຈະອ້ອມຮົ້ວໄວ້ນະ ບໍ່ໃຫ້ງົວໃຫ້ຄວາຍເຂົ້າໄປນະ ພີ່ນ້ອງເນາະ. ບັນຍາກາດດີຂະໜາດ ພີ່ນ້ອງເອີຍ ຕາມໄຮ່ນານີ້ກໍຈະມີພູເຂົານະ ມີຂຸນເຂົານະ ອ້ອມຮອບທັງໝົດເລີຍ. ພູເຂົານີ້ແນມໄປຈົນສຸດສາຍຕາ ພີ່ນ້ອງ ເປັນສາຍພູດຽວກັບທີ່ຂັ້ນລະຫວ່າງເມືອງທ່າວັງທອງນະ. ເມືອງພີນ ແລ້ວກໍຂັ້ນລະຫວ່າງເມືອງນອງພີ່ນ້ອງເນາະ ກໍຊິສາຍພູໜ່ວຍນີ້ແຫຼະ. ຖ້າວ່າເຮົາຂ້າມຂຶ້ນໄປພຸ້ນພີ່ນ້ອງ ກໍຊິເປັນເມືອງພີນເດີພີ່ນ້ອງເນາະ ອອກໄປເມືອງພີນ ອອກໄປທາງອັນເຊບັງຫຽງພີ່ນ້ອງເອີຍເນາະ ເຊບັງຫຽງທີ່ລະໄຫຼມາໃສ່ເມືອງສອງຄອນນັ້ນພີ່ນ້ອງເນາະ. ນີ້ກໍເປັນໝູ່ບ້ານທີ່ວ່າ ໂອ້ ອຸດົມສົມບູນພີ່ນ້ອງເນາະ ມີແຕ່ເຮືອນໄມ້ຫຼັງງາມໆນະ ເປັນເຮືອນໂບລານນະ ຫາເບິ່ງໄດ້ຍາກແຫຼະພີ່ນ້ອງເນາະ. EP ນີ້ກໍເປັນ EP ທຳອິດນະ ເທື່ອທຳອິດທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວນະ ຫວັງວ່າທຸກຄົນຈະມັກຈະຊອບເດີພີ່ນ້ອງເນາະ. ບັນຍາກາດແບບຊີ້ເນາະ ມີທັງເຮືອນໂບລານ ມີທັງຂຸນເຂົາ ມີທັງແມ່ນ້ຳ ມີທັງທົ່ງໄຮ່ທົ່ງນາ ແລະ ບັນຍາກາດວິວຫຼັກລ້ານນະ ປອດສານພິດແບບ 100% ພີ່ນ້ອງ ຢູ່ທາງເຂດນີ້ນະ. ເອົາ ຈັກໜ້ອຍບ່າວໂນດເດີນທາງກ່ອນພີ່ນ້ອງເອີຍເນາະ. ກ່ອນຈະເດີນທາງກໍຕ້ອງຂໍຂອບມົກຂອບໃຈເໝິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ເດີນທາງກັນຕໍ່ພີ່ນ້ອງ.